າງຮ້ານບີບີກັນລາວມາຣີວິວອີກເນາະ. ໃຜສົນໃຈສາມາດຕິດຕໍ່ໄດ້ທາງວັອດແອັບ ລາຍ ເຟສເນາະ. ໂອເຄ ມື້ນີ້ທາງຮ້ານຊິມາຣີວິວໂຕປືນຄລິກເນາະ ເປັນປືນຕະກຸນປືນລົວເນາະ ເປັນປືນຍາວເນາະ ແຕ່ເອີ້ນຫຍັງວະ ເປັນປືນຄລິກບັສເຕີບໍ. ໂຕນີ້ຊິເປັນກ່ອງສີຕາໝູເລີຍເນາະ ກ່ອງສີຕາໝູ ບໍ່ມີຫຍັງເລີຍເນາະ ມີແຕ່ເທົ່ານີ້ແຫຼະກ່ອງມາ. ໂຕນີ້ເຂົາເຈົ້າມັກເອີ້ນວ່າຄລິກບໍ່ມີແບນນະ. ໂອເຄ ເປີດກ່ອງມາມີໜຶ່ງປືນ ໜຶ່ງແມັກກາຊີນຍາວ ໜຶ່ງແມັກກາຊີນສັ້ນ. ໂອເຄ ແລ້ວກະໄມ້ເຕີມລູກກັບໄມ້ແຍ່ລູກເນາະ ທຳໄວ້ຮັກສາຄວາມສະອາດ. ໂອເຄ ດຽວທາງຮ້ານຊິອອກມາເບິ່ງເຕັມໆເນາະ. ອຸປະກອນທັງໝົດຂອງໃນຕົວປືນມີເທົ່ານີ້ເນາະ ກັບຕົວປືນ. ໂອເຄເນາະ ຊິມາເບິ່ງລາຍລະອຽດຕົວປືນກ່ອນເນາະ. ຕົວປືນນີ້ມັນເປັນປືນຄລິກເນາະ. ຕົວນີ້ຄ້າຍຜະລິດບໍ່ມີໃຫ້ມານຳກ່ອງເນາະ ບໍ່ມີລາຍລະອຽດຫຍັງເນາະ. ແຕ່ເຮົາເບິ່ງຈຸດເດັ່ນຂອງໂຕນີ້ແມ່ນມີລາຍມາກກິ້ງລຶກມາໃຫ້ເນາະ ລາຍມາກກິ້ງລຶກມາໃຫ້ ຄືປືນແທ້ເນາະ ແລ້ວກະແຕ້ມຈຸດສີແດງ. ສ່ວນສຳລັບໂໝດປັບເນາະ ປັບໂໝດເນາະ. ໂອເຄ ແລ້ວກະມີລາຍໂຕວີຂອງປືນຄລິກເນາະ ແລະມີສະຫຼັກລາຍຂະໜາດລູກກະສຸນມາໃຫ້ພ້ອມເນາະ ຂອງສຳລັບລູກກະສຸນແທ້ເນາະ ອັນນີ້ສຳລັບລູກກະສຸນແທ້. ໂອເຄ ເບິ່ງຊ້າຍເບິ່ງຂວາເລີຍເນາະ ເຮັດມາຢ່າງສວຍງາມເນາະ. ໂອເຄ ແລ້ວໜ້າກະບອກປືນຈະມີໂລໂກ້ໂຕວີເນາະ ຂອງຄ້າຍປືນເນາະ ໂຕວີ. ໂອເຄ ແລ້ວກະໂຕພັດສະດຸທີ່ໄວ້ເຮັດປືນນີ້ເປັນຢາງເນາະ ທັງກະບອກເປັນຢາງ ແຕ່ຢາງໂຕນີ້ເປັນ ເຂົາເຈົ້າເອີ້ນວ່າໄນລອນເນາະ ໄນລອນແມ່ນຢາງທີ່ມີຄວາມໜຽວສູງ ໄວ້ສຳລັບຜະລິດ ຄ້າຍໆກັບໂຕເຂົາເຈົ້າຜະລິດປືນກັອກຫັ້ນນະ ເຟຣມລຸ່ມຂອງປືນກັອກຫັ້ນນະ ຊິເປັນຄ້າຍໆໄນລອນນັ້ນແຫຼະ ແຕ່ມັນຊິແຂງກວ່າໄນລອນອີກ ມັນໜຽວກວ່າ. ແລ້ວກະປືນນີ້ ທ້າຍປືນນີ້ສາມາດພັບໄດ້ເນາະ ມີຕົວບີບນີ້ ພັບໄດ້ເນາະ. ນີ້ເປັນສັ້ນໆຈັ່ງຊີ້ເລີຍ. ແລ້ວກະໂຕຢູ່ລຳກ້ອງປືນ ແລ້ວກະກິບ ດຽວເອົາມາເບິ່ງ ແລ້ວກະລະ ມີໂຕຫຍັງວະ ເລັງເນາະ ເລັງໜ້າຫຼັງຊິເປັນຢາງມາໃຫ້ ແຕ່ສາມາດພັບເກັບໄດ້ເນາະ ໃຊ້ແລ້ວບໍ່ມັກແລ້ວພັບເກັບໄດ້ ນີ້ເລີຍ ບິດຕົວນີ້ ພັບເກັບລົງມາໜ້າຫຼັງເລີຍເນາະ. ແລ້ວກະຢູ່ລຸ່ມເນາະ ຫຼັງລຸ່ມຂອງລຳກ້ອງປືນເນາະ ສາມາດຕິດເກັບກິບເນາະ ກິບມື ຫຼື ເລເຊີເນາະ ໄດ້. ແລ້ວກະມັນຈະແຖມມາສອງແມັກກາຊີນນີ້ເນາະ ເປັນແມັກກາຊີນທີ່ມີແກະສະຫຼັກຂອງກັອກມາໃຫ້ ເຫັນບໍ່? ນີ້ເປັນກັອກມາໃຫ້ເລີຍ ແກະສະຫຼັກກັອກມາໃຫ້ ເປັນແມັກຢາງເນາະ ນີ້ໄນລອນຄືກັນ ແລ້ວກະມີແມັກສັ້ນໜຶ່ງ ແມັກຍາວໜຶ່ງ. ໂອເຄ ນີ້ຕອນໃສ່ແມັກຍາວ ຊົງແບບນີ້ເນາະ ແລ້ວກະຕອນໃສ່ແມັກສັ້ນຄືເກົ່າ ມັນງາມຕາມແບບສະໄຕຂອງໃຜເນາະ. ແລ້ວກະກ່ອນຈະຫຼິ້ນເຮົາຕ້ອງມີຫົວຊາກ ແລ້ວກະແບັດເຕີຣີມາເນາະ ແລ້ວກະລູກ 0.02 ໜຶ່ງຖົງ. ໂອເຄ ມີໂຫຼດເດີພ້ອມ ຖ້າໃຜມີແຮ່ງດີເນາະ ຊິເຕີມລູກງ່າຍກວ່າ. ໂອເຄ ໂຕນີ້ວິທີເຕີມລູກກະນີ້ເລີຍ ນີ້ ມັນເປັນໄມ້ຈັ່ງຊີ້ເນາະ ມີປາຍຫົວຈັ່ງຊີ້ ແລ້ວກະສຽບເຂົ້າ. ໂຕນີ້ມັນຊິເປັນ ດຽວ ນີ້ ເປັນຈັ່ງຊີ້ ເພື່ອຈັບລູກເນາະ ຕອນເວລາເຮົາໃສ່ລູກ ເຮົາຈັບຈັ່ງຊີ້ ແລ້ວກະໃສ່ລູກເຂົ້າເທິງນີ້ ແລ້ວກະເອົາໄມ້ແຍ່ລົງເທິງປາຍ ແລ້ວກະແຍ່ລົງເນາະ. ໂອເຄ ແຕ່ອັນນີ້ສຳລັບຄົນບໍ່ມີໂຫຼດເດີເນາະ ຖ້າມີໂຫຼດເດີກະໃສ່ໄດ້ເລີຍເນາະ. ໂຕແມັກສັ້ນໃສ່ໄດ້ປະມານ 60 ນັດ ບໍ່ກາຍນີ້ເນາະ ບໍ່ກາຍ 60 ເນາະ. ໂອເຄ ສ່ວນໂຕແມັກຍາວນີ້ໄດ້ຢູ່ 130 ບໍ່ກາຍ 140 ເນາະ. ບີບໃສ່ໄດ້ເລີຍເນາະ ຖ້າມີໂຫຼດເດີຊິງ່າຍ. ໂຕໂຫຼດເດີນີ້ໃຊ້ໄດ້ປະມານ ດຽວ ມັນມີຂຽນຢູ່ ໂອ້ ບໍ່ເຫັນລະ ປະມານ 200 ນັດບໍ ໂຫຼດເດີໂຕນີ້ ປະມານນັ້ນ. ໂອເຄ ຍັງບໍ່ເຕັມເທື່ອເນາະ ອັນນີ້ເຮົາຊິມາທົດລອງກັນຊື່ໆ ແລ້ວມາເບິ່ງວິທີການໃສ່ແບັດເຕີຣີເນາະ. ດຽວຖອດອອກມາ ເອົາແບັດເຕີຣີ ແບັດເຕີຣີທາງຮ້ານສາກເຕັມແລ້ວເນາະ ເລີຍມາທົດລອງໃຫ້ເບິ່ງ. ນີ້ເລີຍ ວິທີບ່ອນໃສ່ແບັດຂອງມັນນີ້ ມັນມີປັກໝຸດຢູ່ນີ້ ກົດລົງໄປ ມັນຢູ່ບ່ອນໂຕໃສ່ແມັກກາຊີນເນາະ ແຕ່ຮູທີໜຶ່ງເນາະ ບໍ່ແມ່ນຮູທີສອງນີ້ເນາະ ເປັນຮູທີໜຶ່ງ ກົດລົງໄປ ໂຕນີ້ຊິເດ້ງອອກມາ ດຶງອອກມາເລີຍເນາະ ດຶງອອກມາ ແລ້ວກະເປີດນີ້ອອກມາເນາະ ແລ້ວກະມີສາຍ ນີ້ສາຍໃສ່ແບັດ ວິທີໃສ່ແບັດກະເອົາແບັດລົງກ່ອນເນາະ ໂອເຄ ແລ້ວກະຕໍ່ໃສ່ກັນເລີຍ ແຕ່ຕໍ່ໃຫ້ຖືກເດີ ນີ້ ມັນມີອັນລັອກໄວ້ນີ້ກັບໂຕນີ້ ນີ້ ໃຫ້ລັອກເຂົ້າກັນເນາະ. ໂອເຄ ແລ້ວກະຈັດສາຍໜ້ອຍໜຶ່ງເນາະ ໃຫ້ມັນໄດ້ງາມໆ. ໂອເຄ ກະມຸດສຽບເຂົ້າໄປຄືນເນາະ ມີເຊບເນາະ ອັນນີ້ກົດລົງມາເປັນເຊບ ຖ້າເອົາຂຶ້ນກົດເຊບຍິງໄດ້ເນາະ. ອັນນີ້ຊິເປັນລະບົບເຊມິ ອັນນີ້ຊິເປັນລົວທີລະສອງນັດເນາະ ສອງສາມນັດນີ້ແຫຼະ ສາມນັດເນາະ ລະບົບລົວສາມນັດເປັນໂຕນີ້. ແລ້ວກະອັນນີ້ໂອໂຕ້ ໂອໂຕ້ ໂຕເລີຍ. ໂຕນີ້ລູກຫຼິ້ນຄືຂອງປືນອັດແກັດເນາະ, ຖ້າປືນອັດແກັດເຂົາເຈົ້າຊິເອົາມາດຶງເພື່ອຂຶ້ນ ເອົາຂຶ້ນໂບເນາະ ເພື່ອໃຫ້ລູກເຂົ້າເນາະ. ແຕ່ໂຕນີ້ຊິເປັນລະບົບໄຟຟ້າເນາະ ຊິຕ່າງກັນ. ໂອເຄ ດຽວຊິມາວັດຄວາມແຮງໃຫ້ເບິ່ງວ່າມັນຊິໄດ້ເທົ່າໃດ. ເອົາແມັກສັ້ນມາໃສ່ເນາະ ເອົາແມັກຍາວຊະເນາະ ໃຫ້ໄດ້ຍິງຫຼາຍ. ໂອເຄ ກົດເຊບເຊມິກ່ອນເນາະ 200 250 200 ໄດ້ແຕ່ 200 ຫວາ. ທຳມະດາປືນໂຕນີ້ຕ້ອງໄດ້ 300. ດຽວແປັບໜຶ່ງ ດຽວລອງປັບໃໝ່ ຫຼືລົງໄປປັບຫຍັງຂອງມັນແປັບໜຶ່ງ. ໂອ້ ດຽວ ໂອເຄ. ເກົ່າເນາະ 200 250. ຢ້ານແບັດຂ້ອຍຕິ ສາກມື້ວານ ມື້ນີ້ຂ້ອຍເອົາມາຍິງ ຢ້ານແບັດຂ້ອຍ. ດຽວມາເບິ່ງເຊມິ ໄດ້ເລດສອງ ໂອເຄ ຕາມນີ້ເລີຍເນາະ ໄວຢູ່ 250 ເນາະ. ສຳລັບປືນນີ້ເບົາ ຖ້າຄວາມແຮງສ່ຳນີ້ ແຕ່ມັນຊິໄດ້ຊົງຄລາສສິກຢູ່. ສຳລັບຍິງສະໜາມນີ້ໂອເຄເລີຍເນາະ. ໃຜສົນໃຈສາມາດຕິດຕໍ່ໄດ້ເນາະ ທາງເບີ ລາຍ ວັອດແອັບ ແລະ ເຟສເນາະ. ຂໍຂອບໃຈ.